ສະບາຍດີຊຸມເຈົ້າຜູ້ບ່າວຝັ່ງໄທຝັ່ງລາວ ພີ່ໆນ້ອງໆຝັ່ງໄທຝັ່ງລາວ ມາກິນເຂົ້າກັບອີ່ຫຼ້າຕີໜ້າເດີ້. ມາເດິກນິດໜຶ່ງ ເພາະວ່າເຮົາເຮັດກິນຊ້າເນາະ. ມາ ມື້ນີ້ມີແກງໄຂ່ມົດແດງ ຫຼືວ່າເອາະໄຂ່ມົດແດງເດີ້ ເຮັດເອງ ແລ້ວກະມີແກງໜໍ່ໄມ້ ອັນນີ້ຊື້ມາເນາະ ແລ້ວກະມີແຈ່ວປາດອງປາແດກ ຕຳເອງ. ມາ ແຊບໆນຳກັນ ຍົວໆນຳກັນພີ່ນ້ອງ. ມາເລີຍ ຊິມອັນນີ້ກ່ອນ ກິນອັນນີ້ກ່ອນ. ເມນູເອາະໄຂ່ມົດແດງຍາມນີ້ກໍຄື ເປັນອີ່ຫຍັງທີ່ແຊບແຮງພີ່ນ້ອງ. ເອົາ ເຂົ້າກັນເນາະ. ມີໄຂ່ມົດແດງ ເຫັດບົດ ແລ້ວກະມີຜັກຫວານ. ຢູ່ລາວນີ້ກໍຄືແບບວ່າ ຍາມນີ້ໄດ້ກິນແບບນີ້. ເປັນເມນູປະຈຳລະດູ. ແລ້ວກໍມີໜໍ່ ແກງໜໍ່ຫວານ. ອັນນີ້ຊື້ມາ ຊື້ນຳແມ່ຄ້າມາ. ກິນແບບຂອງແມ່ຄ້າເຮົາເບິ່ງ ນີ້. ມີຄວາມແຊບ ໜໍ່ທີ່ເກີດຢູ່ສ່ວນຫຼາຍພາກເໜືອຂອງ ສປປ ລາວ. ເອົາມາຈາກແບບວ່າ ຫົວພັນບໍ ຈັ່ງຊີ້ນະ ອຸດົມໄຊບໍ. ອ້ອມທາເພິ່ນຢາກໃສ່ ແຕ່ວ່າເຮົາແມ່ຄ້າເຮັດກະແຊບຢູ່. ແຊບແຮງມື້ນີ້ ເຮັດເອງແຊບເອງ ເມນູທີ່ຖືກໃຈ ຢາກກິນດົນແລ້ວ. ສຸດຍອດ. ອັນນີ້ແຈ່ວປາແດກຕຳເອງ. ຫອມໆ ແຈ່ວປາແດກອີ່ຫຼ້າ. ອັນນີ້ບໍ່ບູດເດີ້ ໄວ້ດົນໄດ້ເປັນເດືອນ. ແຈ່ວປາແດກສຸກ ຫອມແຮງ. ເຮັດເອງແຊບເອງ. ຫຍ້ຳແຕ່ໄຂ່ມົດແລ້ວກໍຟິນແຮງ. ໃຜທີ່ຍັງບໍ່ທັນໄດ້ກິນເຂົ້າ ມາກິນກັບອີ່ຫຼ້າເດີ້.